ນັບຕັ້ງແຕ່ກ້າວຂາອອກຈາກບ້ານເກີດ ມາໃຊ້ຊີວິດຢູ່ໃນປະເທດນີ້ແລ້ວ, ມັນໄດ້ສອນໃຫ້ຂ້ອຍຮູ້ຈັກຫຼາຍສິ່ງຫຼາຍຢ່າງອ້ອມຮອບຕົວເຮົາ, ບໍ່ວ່າຈະເປັນສັງຄົມ, ຄົນຮອບຂ້າງ, ການດຳລົງຊີວິດຢູ່ໃນປະເທດນີ້ເນາະ, ຊີວິດທີ່ເຮົາຕ້ອງໄດ້ມາເລີ່ມນັບສູນໃໝ່ໝົດທຸກຢ່າງ. ມັນເປັນອັນໃດທີ່ເຮັດໃຫ້ໃຈເຮົາຕ້ອງມີຄວາມທໍ້ແທ້ຢູ່ແລ້ວ. ສິ່ງທີ່ເຮົາຕ້ອງການຫຼາຍທີ່ສຸດໃນຕອນນີ້ກໍຄືກຳລັງໃຈເນາະ. ແຕ່ຢ່າໄປຫວັງວ່າຈະໄປຫາກຳລັງໃຈມາຈາກໃຜເລີຍ. ກຳລັງໃຈທີ່ດີທີ່ສຸດກໍຄືຕົວເຮົາເອງນີ້ລະທຸກຄົນ ທີ່ຈະເຮັດໃຫ້ເຮົາກ້າວຜ່ານມັນໄປໄດ້ດ້ວຍດີ. ບໍ່ວ່າຈະໄປຢູ່ໃສ ກໍຕ້ອງໄດ້ພົບໄດ້ພໍ້ຢູ່ແລ້ວເນາະອຸປະສັກ. ບໍ່ມີໃຜຫຼີກລ່ຽງໄດ້. ມີມາເຮົາກໍຕ້ອງຮັບມື. ຖ້າເຮົາມີກຳລັງໃຈ, ມີຫົວໃຈທີ່ໜັກແໜ້ນ, ມີຄວາມເຊື່ອໝັ້ນໃນຕົວເອງ ວ່າຕົວເອງຈະພາຕົວເອງກ້າວຜ່ານຈຸດນີ້ໄປໃຫ້ໄດ້ ແລ້ວພາຕົວເອງໄປຢູ່ໃນຈຸດທີ່ດີກວ່າເດີມໄດ້ເນາະທຸກຄົນ. ກຳລັງໃຈທີ່ດີກໍຄືໃຫ້ກຳລັງໃຈຕົວເອງເດີ້.